ກໍຂໍເຊີນຊວນເນາະ ເຖິງບັນດາຍາດຕິພີ່ນ້ອງ ຊາວບ້ານເຊໂປນ ແລະ ບ້ານໃກ້ຊິດ ທີ່ຮ່ວມທາງ ແລະ ຮ່ວມເປັນເຈົ້າພາບເຈົ້າສັດທານຳກັນເດີພີ່ນ້ອງເດີ ມາຕໍ່ຍອດບຸນຍອດກຸສົນ. ເພິ່ນວ່າບຸນບຸນນີ້ບໍ່ມີໃຜຊິຕັດແຈກ ມັນກະແຍກບໍ່ໄດ້ ຄືໄມ້ຄານກາງ ຕາປຽບທັງເຮົາກິນເຂົ້າ ເຮົາກິນເຮົາກະອີ່ມ ມັນບໍ່ໄປອີ່ມທ້ອງເຂົາ. ສະນັ້ນມື້ນີ້ໄດ້ໂອກາດໄດ້ເວລາແລ້ວເນາະ ສະນັ້ນກະຂໍເຊີນຊວນເຖິງບັນດາຍາດຕິພີ່ນ້ອງໄດ້ມາຮ່ວມທຳບຸນຮ່ວມສ້າງ ຕັກບາດຮ່ວມຂັນກັນເດີ ຮ່ວມກັນຫົດກັນສົງ ຫົວກະບິນລະທົມ ກໍຖືວ່າຫາໂອກາດຫາເວລາໄດ້ຍາກເນາະ ກໍຖືວ່າເມືອງເຊໂປນຂອງພວກເຮົາກໍປີນີ້ກໍເປັນປີທີສອງ ປີກາຍນີ້ກໍໄດ້ມີການແຫ່ນາງສັງຂານ ກໍຖືວ່າປີກາຍນີ້ກໍນົກຍູງເປັນພາຫະນະ. ສາທຸ ຕອນນີ້ຂະບວນແຫ່ນາງສັງຂານ ຂໍເຊີນຊວນ ຂໍເຊີນຊວນບັນດາຍາດຕິພີ່ນ້ອງ ພີ່ປ້ານ້າອາ ຮ່ວມເອົານ້ຳອົບນ້ຳຫອມ ຮ່ວມເອົາດອກໄມ້ທູບທຽນ ຮ່ວມເອົາໝາກເອົາກັນ ເອົາຕົ້ນທັງຫຼາຍໄປຮ່ວມສົມທົບທຶນໃນການສ້າງເນາະ. ກໍຖືວ່າຢູ່ທາງວັດເຊໂປນຂອງພວກເຮົາ ເພິ່ນກໍໄດ້ມີການສ້າງສາລາໂຮງທຳຫຼັງໃໝ່ ກໍຍັງບໍ່ທັນໄດ້ກຳນົດເປັນເສັດມາມື້ນີ້ ສະນັ້ນຂໍແຫ່ເດີພີ່ນ້ອງເດີ ມາແຜ່ຂາຍຍາວກວ່າ ເປັນບັນດາຍາດຕິພີ່ນ້ອງ ພີ່ປ້ານ້າອາ ຊາວບ້ານ ບ້ານໃຕ້ ໄທຍາວ ບ້ານຍາວ ເພື່ອໄທ. ສາທຸ ຕອນນີ້ຂະບວນແຫ່ນາງສັງຂານ ຍັງບໍ່ທັນໄດ້ຊິຮອດວັດເດີ ສະນັ້ນຕາມກຽມກັນເນາະ. ຂະບວນແຫ່ນາງສັງຂານໄດ້ມາຮອດແລ້ວເນາະ ພີ່ນ້ອງເນາະ ຈະໄດ້ການກຽມກັນເດີ. ກໍຖືວ່າມື້ນີ້ກໍເປັນເວລາຍາມທີ່ເປັນຕົວທີ່ມີອາກາດກໍເປັນໃຈ ກໍບໍ່ຮ້ອນບໍ່ໜາວ ກໍພໍເຢັນໆສະບາຍເນາະ. ເພາະວ່າເປັນອົງທີສອງ ເພາະວ່າເປັນເສືອ ເປັນພາຫະນະ ມັນຄືເລື່ອງຂອງເສືອເດີ. ຖ້າວ່າມືຂວາແລ້ວກໍຖືງາວ ຖ້າມືຊ້າຍກໍຖືຫົກເທົ້າ ຖ້າວ່າຖືນົມເປັນອາຫານເນາະ ເປັນກະທະອາຫານ ສະນັ້ນກໍຂໍເຊີນຊວນເຖິງບັນດາຍາດຕິພີ່ນ້ອງເນາະ ຊາວບ້ານເຊໂປນ ບ້ານໃກ້ຊິດ ເຮົາຜ່ານ ໄດ້ມາຮອດຊ່ວງທີ່ວັດເຊໂປນແລ້ວ ກໍນ້ອຍກໍຈະໄດ້ເຂົ້າສູ່ພິທີ ແມ່ນ້ອງຍິງເຮົາ ມາ ມາ ມາ. ນີ້ກໍຂະບວນແຫ່ຂອງພວກເຮົາກໍໄດ້ຮອດວັດແລ້ວເນາະ ຖືວ່າຈະນ້ອຍ. ຂໍອາລາທະນານິມົນເນາະ. ເປັນຮອບທີສອງແລ້ວເນາະພີ່ນ້ອງເນາະ. ຫຼັງຈາກແຫ່ອ້ອມສະເດົາຄຳມາສາມຮອບແລ້ວ ຊິໄດ້ເຂົ້າສູ່ພິທີທາງສາສະໜາອີກເທື່ອໜຶ່ງ. ຊິໄດ້ແຈ້ງວ່າເຮົາການທຳການຕົວໃດກໍໄດ້ເຮົາຈັດການເອງເນາະ. ເອົາແບ່ງເດີ ຖື ຖື ເງິນໃສ່ ໄປທຸກທີບເລີຍ. ບໍ່ແມ່ນເງິນຫຼິ້ນເດ້ລູກ ເງິນພໍຊິອັນນັ້ນ ເງິນຊິປັກຕົວນັ້ນນີ້ ເງິນເຮັດບຸນນັ້ນແຫຼະ. ເອົາມາ ຫັກເດ້ ເອົາມັດດອກໄມ້ໃສ່ໄປ ນີ້ ຫັກເອົາດອກຍອດດອກໄມ້ໃສ່. ຂໍເຊີນເດີ ບັນດາເພື່ອນຍາດໂຍມ ເຈົ້າພາບ ເຈົ້າສັດທາ ຄຸນພໍ່ຍາຍທັງຫຼາຍ ເຂົ້າມາສູ່ສາລາໂຮງທຳເນາະ.